ສາຍສຳພັນຂອງກຳປູເຈຍກັບລາວ ມັນຍາກທີ່ຈະເອີ່ຍເຖິງ ແລະ ມັນບໍ່ມີຫຍັງມາເຮັດໃຫ້ສອງປະເທດຂອງພວກເຮົາແຍກໂຕອອກຈາກກັນໄດ້. ໂອ້ໂຫ ຜູ້ໃດມາຮຸກຮານກຳປູເຈຍ ສ່ຳເປັນສັດຕູກັບລາວ. ຮະ ຄົນບ້າອີ່ຫຍັງເຫັນກອງຂີ້ໝາເປັນທົ່ງ. ໂອ້ ສຸດຍອດ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວບອນອີກແລ້ວເນາະທຸກຄົນ. ມື້ນີ້ເນາະ ກໍມີຄລິບມາໃຫ້ທຸກຄົນໄດ້ແບບເບິ່ງ ແລ້ວກະໄດ້ຂຳ ໄດ້ຮັບ ໄດ້ຮູ້ນຳກັນນຳເນາະ ເພາະວ່າຄລິບນີ້ກໍແບບວ່າ ຟັງແລ້ວມັນແບບໄປທາງຂຳໆມາກກວ່າເນາະທຸກຄົນ. ຄືຄລິບນີ້ເນາະ ສາວບອນກໍໄດ້ເອົາຄລິບຂອງເອື້ອຍບີເນາະທຸກຄົນ ຫຼືວ່າ BC Channel ເນາະທຸກຄົນ ທີ່ເພິ່ນຢູ່ຕ່າງປະເທດເນາະ ແລ້ວເພິ່ນກໍເປັນຢູທູບເບີຊື່ດັງ ທີ່ສາວບອນກໍຕິດຕາມເນາະທຸກຄົນ. ນັ້ນເອງ ຫຼາຍໆຄົນກໍໜ້າຈະຮູ້ເພິ່ນດີເນາະ ສາວບອນກໍໄດ້ເອົາຄລິບຂອງເພິ່ນມາເຜີຍແຜ່ເນາະ. ສາວບອນກໍຕ້ອງຂໍອະນຸຍາດເດີ ເຈົ້າຂອງຄລິບເນາະ ແລ້ວກໍບຸກຄົນໃນຄລິບນຳ ທີ່ສາວບອນເອົາຄລິບມາເຜີຍແຜ່ແບບນີ້ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍນະຄະ. ຂໍອະນຸຍາດພີ່ບີເດີເນາະ. ນັ້ນເອງທຸກຄົນ ທຸກຄົນກໍໄດ້ເບິ່ງຄລິບແລ້ວເປັນແນວໃດທຸກຄົນ? ມີໜຸ່ມລາວເນາະ ທີ່ເພິ່ນອອກມາແບບ ອອກມາເວົ້າວ່າ ປະເທດກຳປູເຈຍ ຫຼືວ່າປະເທດກຳປູຊາ ຫຼືວ່າຂະເໝນນັ້ນແຫຼະທຸກຄົນ ມີສາຍສຳພັນທີ່ດີກັບປະເທດລາວເຮົາ. ກະຖືກ ກະບໍ່ເປັນຫຍັງເນາະ ກະມີສາຍສຳພັນກັນທີ່ດີ ກະຖືກດີແລ້ວ. ແຕ່ທີ່ໜຸ່ມລາວທ່ານນີ້ເພິ່ນບອກວ່າ ຖ້າໃຄເປັນສັດຕູ ຫຼືວ່າມາລຸກລານຄົນຂະເໝນ ກໍເໝືອນເປັນສັດຕູກັບລາວ. ໂອ້ໂຫ ເຈົ້າເປັນຄົນດຽວເດີ ຂ້ອຍບໍ່ເປັນນຳເດີເນາະ ຂ້ອຍບໍ່ເປັນນຳເດີ. ເພາະວ່າປະເທດໄທເພິ່ນລົບກັບຂະເໝນຢູ່ ສະແດງວ່າເຈົ້າເຫັນປະເທດໄທເປັນສັດຕູ. ເຈົ້າຊິເຫັນປະເທດໄທເປັນສັດຕູກໍເຫັນໄປຄົນດຽວເດີ ສ່ວນຂ້ອຍ ປະເທດໄທບໍ່ໄດ້ເປັນສັດຕູສຳລັບຂ້ອຍ ຂ້ອຍກໍເປັນຄົນລາວເນາະ ເຈົ້າກໍເປັນຄົນລາວ ແລ້ວເຈົ້າອອກມາເວົ້າແບບນີ້ເນາະ ເໝືອນມັນສ້າງຄວາມແຕກແຍກ. ທີ່ສຳຄັນຫັ້ນນະ ເຈົ້າບໍ່ໄດ້ຮັບຮູ້ຂ່າວບໍ ຜູ້ບ່າວເນາະ? ເຈົ້າຄວນເຂົ້າຂ້າງຄວາມຖືກຕ້ອງເດີ ສະຕິເນາະ. ເສບຂ່າວ ເບິ່ງຂ່າວແດ່ ຂ່າວບ້ານເມືອງເນາະ ບ້ານພີ່ເມືອງນ້ອງ ບ້ານໃກ້ເຮືອນຄຽງຂອງເຮົາເປັນແນວໃດ ເຈົ້າກໍຕ້ອງຮູ້ກ່ອນຈະອອກມາເວົ້າ ແມ່ນບໍ່ທຸກຄົນ? ໃນເມື່ອເຈົ້າອອກມາເວົ້າແບບນີ້ ເຈົ້າກໍຕ້ອງຮັບໃຫ້ໄດ້ວ່າຈະມີການໂຈມຕີກັບແບບໃດ. ອັນນີ້ເຮົາເວົ້າໄປຕາມຄລິບທີ່ອ້າຍໜຸ່ມລາວຄົນນີ້ອອກມາເວົ້າແບບນີ້ຫັ້ນນະ. ຊຶ່ງເຮົາກໍເປັນຄົນລາວ ແຕ່ເຮົາບໍ່ເຫັນດ້ວຍກັບຄຳເວົ້າຂອງເພິ່ນແບບນີ້. ແມ່ນອາດຈະເປັນຄວາມຄິດສ່ວນບຸກຄົນ ອາດຈະເປັນສິດທິຂອງອ້າຍເພິ່ນ ກໍບໍ່ເປັນຫຍັງ. ແຕ່ໃນຖານະສາວບອນເປັນຄົນລາວ ສາວບອນກໍຢາກອອກມາເວົ້າວ່າ ສາວບອນບໍ່ເຫັນດ້ວຍ ບໍ່ເຫັນດີກັບຄຳວ່າ ໃຜທີ່ມາຮຸກຮານ ຫຼືວ່າເປັນສັດຕູກັບຄົນຂະເໝນ ແລ້ວຈະຕ້ອງເປັນສັດຕູກັບຄົນລາວດ້ວຍ ແບບນີ້ສາວບອນບໍ່ໂອເຄ. ມັນບໍ່ແມ່ນເນາະທຸກຄົນ. ເພິ່ນເປັນສັດຕູກັນ ກະເພິ່ນກະເປັນສັດຕູກັນ ເຮົາບໍ່ໄດ້ຫຍຸ້ງກ່ຽວ ແຕ່ແຄ່ເຮົາຢູ່ຂ້າງຄວາມຖືກຕ້ອງ ແລະ ເບິ່ງວ່າເຫດການມັນເປັນໄປມາແນວໃດ. ຊຶ່ງເຈົ້າກໍໜ້າຈະໄດ້ຮັບຮູ້ຂ່າວຢູ່ ປະເທດຂະເໝນເຮັດຈັ່ງໃດເນາະ. ແລະທີ່ສຳຄັນ ເຈົ້າກິນແປ້ງນົວຂະເໝນຫວາ? ເຈົ້າຟັງເພງຂະເໝນບໍ? ຢາກຖາມຜູ້ບ່າວລາວຄົນນີ້ເນາະ ເຈົ້າຮ້ອງຄາຣາໂອເກະນີ້ຮ້ອງເພງຂະເໝນບໍ? ຫຼາຍຢ່າງ ຊື້ນົມໃຫ້ລູກກິນ ນົມຂະເໝນແມ່ນບໍ? ນຳເຂົ້າຈາກຂະເໝນແມ່ນບໍ? ກົງກັນຂ້າມ ເຈົ້າໃຊ້ຜະລິດຕະພັນຂອງໄທຫຼາຍແຮງເນາະ ໃຊ້ຜົງຊັກຟອກຂອງຜະລິດຕະພັນຂອງປະເທດໃດ? ຂອງຂະເໝນບໍ? ເນາະ ໄປເບິ່ງເນາະ ຄົນໄທເພິ່ນເຮັດຈັ່ງໃດກັບປະເທດລາວເຮົາແດ່? ຊ່ວຍຫຍັງລາວເຮົາແດ່? ຫຼາຍເລື່ອງອ້າຍເນາະ ຫຼາຍຢ່າງເດີ ອ້າຍບ່າວ. ກະຢ່າງເຊັ່ນ ກະເພິ່ງເປີດຂົວມິດຕະພາບແຫ່ງທີ 5 ຄົນລາວຄົນໄທຢືນຈັບມືກັນເນາະ. ມີມິດຕະພາບທີ່ດີ. ຫຼາຍໆຢ່າງທີ່ປະເທດໄທເພິ່ນຊ່ວຍເຫຼືອເຮົາ ແມ້ກະທັ່ງການສຶກສາເນາະ ແລ້ວກໍຖະໜົນຫົນທາງ, ການປິ່ນປົວທາງການແພດ. ປະເທດໄທນະຊ່ວຍເຫຼືອເຮົາຫຼາຍຢ່າງ, ບໍ່ວ່າຈະເປັນເຂື່ອນແຕກ, ໄຟໄໝ້, ນ້ຳຖ້ວມ, ປິ່ນປົວຄົນ, ການໃຫ້ການສຶກສາຄົນລາວ, ທີ່ສຳຄັນແຮງງານລາວໄປເຮັດວຽກຢູ່ໄທນະຫຼາຍເນາະ. ຊ່ວຍທາງດ້ານເສດຖະກິດຫຼາກຫຼາຍແຮງ. ບໍ່ເຄີຍເຫັນວ່າຂ້ອຍຮຽນຈົບ ມ.7 ແລ້ວຊິໄປຮຽນຕໍ່ປະເທດຂະເໝນ ມີບໍ່? ຫຼືວ່າເຈົ້າໄປຮຽນຕໍ່ຂະເໝນຫວາ? ບໍ່ເຄີຍເຫັນວ່າປິ່ນປົວຢູ່ລາວແລ້ວໄປສົ່ງໄປປິ່ນປົວຢູ່ປະເທດຂະເໝນຕໍ່, ບໍ່ເຄີຍ. ເຄີຍເຫັນແຕ່ໄປຮຽນທີ່ໄທຕໍ່, ໄປປິ່ນປົວທີ່ໄທຕໍ່ເນາະ, ສົ່ງໄປປະເທດໄທປິ່ນປົວແບບນີ້ນະ. ເຈົ້າຄິດໄດ້ຈັ່ງໃດຜູ້ບ່າວ? ຄິດໃໝ່ເດີເນາະ. ຄັນເຈົ້າຊິແບບຕໍ່ຕ້ານປະເທດໄທ, ເຈົ້າບໍ່ຕ້ອງໃຊ້ຜະລິດຕະພັນຂອງໄທທັງເບິດ. ແປ້ງນົວກໍບໍ່ຕ້ອງໃຊ້, ນ້ຳສະອິ້ວ, ນ້ຳປາ, ຊອດຫອຍເນາະ, ນ້ຳຕານໄທບໍ່ຕ້ອງໃຊ້, ຄຣີມອາບນ້ຳ, ສະບູລ້າງໜ້າຂອງເຈົ້າບໍ່ຕ້ອງໃຊ້ຂອງໄທ, ຢາສີຟັນຂອງເຈົ້າບໍ່ຕ້ອງໃຊ້ຂອງໄທ, ນ້ຳຢາລ້າງຈານ, ນ້ຳຢາລ້າງຫ້ອງນ້ຳ ຫ້າມໃຊ້ຂອງໄທ, ໄປໃຊ້ຂອງຂະເໝນ. ໄປໃຊ້ຂອງຂະເໝນ, ໄປຟັງເພງຂະເໝນ, ຢ່າຟັງເພງໄທ. ຄັນເຈົ້າຊິມາຕໍ່ຕ້ານແບບນີ້ເນາະ, ໄປເບິ່ງລະຄອນຂະເໝນ, ຢ່າດູລະຄອນໄທເນາະ. ທີ່ເວົ້າມາ ສາວວອນໃຊ້ຜະລິດຕະພັນຂອງໄທ, ດູລະຄອນໄທ, ເສບສື່ໄທ, ມັກດາລາໄທ, ສິນລະປິນໄທເນາະ, ອີ່ຫຍັງອີກ, ຮ້ອງເພງໄທ. ແຕ່ຖ້າເຈົ້າຈະເວົ້າແບບນີ້ ຫ້າມໃຊ້ຂອງໄທເດີ, ຫ້າມໄປປິ່ນປົວທີ່ເມືອງໄທນະ. ເວົ້າບໍ່ໄດ້ເດ້, ບາງທີເຈັບເປັນເອັນອຸ່ນເນາະ, ຄົນເຮົາມັນເວົ້າບໍ່ໄດ້. ເຈົ້າປິ່ນປົວໃນປະເທດລາວບໍ່ໄດ້ແລ້ວ, ປະເທດລາວເຮົາຈະສົ່ງຕໍ່ໄປທີ່ປະເທດໄທເດີຜູ້ບ່າວ. ເພິ່ນບໍ່ໄດ້ສົ່ງຕໍ່ໄປປົວທີ່ປະເທດຂະເໝນຈັກເທື່ອ, ບໍ່ເຄີຍໄດ້ຍິນ. ຂຶ້ນແຮງເນາະ ເວົ້າເລື່ອງນີ້ ພິຈາລະນານຳກັນເນາະ. ສຳລັບຄລິບນີ້ ສາວວອນກໍຈະຂໍອະນຸຍາດ ກໍໄດ້ເວົ້າໄປຕາມຄລິບນີ້ແຫຼະເນາະ ເພາະວ່າເຈົ້າອອກມາເວົ້າແບບນີ້ເດເນາະ. ຂໍເວົ້າຕາມຄລິບເນາະທຸກຄົນ, ຜິດພາດປະການໃດນີ້ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ນຳເດີຜູ້ບ່າວເອີຍເນາະ. ສຳລັບຄລິບນີ້ ສາວວອນກໍຈະຂໍອະນຸຍາດຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.